ພິທີຈັດຂຶ້ນໃນວັນທີ 1 ຫາ 2 ສິງຫາ 2026 ນຳໂດຍພະອາຈານຄູມິດ ອຸດທະຍະເມທີ ຮອງປະທານອົງການພຸດທະສາສະໜາສຳພັນເມືອງໄຊທານີ, ເຈົ້າອະທິການວັດສີສະຫວາດ, ໂດຍໄດ້ຮັບຄວາມເມດຕາເຂົ້າຮ່ວມໂດຍພະອາຈານປະລິນຍາເອກ ໂສພາ ສີບຸນເຮືອງ ປະທານອົງການພຸດທະສາສະໜາສຳພັນເມືອງໄຊທານີ, ພ້ອມດ້ວຍເລຂາພັກບ້ານ, ນາຍບ້ານ, ພະສົງສາມະເນນ, ພຸດທະສາສະນິກະຊົນ ແລະ ຜູ້ມີຈິດໃຈສັດທາຈາກທັງສອງຝັ່ງລາວໄທເຂົ້າຮ່ວມ. ບຸນຜ້າປ່າສາມັກຄີເປັນຮີດຄອງປະເພນີອັນດີງາມທາງພຸດທະສາສະນິກະຊົນທີ່ສືບທອດກັນມາແຕ່ບູຮານ, ມີຄວາມໝາຍເປັນການເປີດໂອກາດໃຫ້ພຸດທະສາສະນິກະຊົນໄດ້ຮ່ວມກັນສ້າງບຸນກຸສົນ ດ້ວຍການຖວາຍປັດໄຈ ແລະ ສິ່ງຂອງຕ່າງໆ ເພື່ອນຳໄປທຳນຸບຳລຸງພຸດທະສາສະໜາ, ພັດທະນາສາສະໜາສະຖານ ແລະ ສ້າງຄວາມສາມັກຄີຮ່ວມກັນໃນສັງຄົມ. ສຳລັບການຈັດງານໃນປີນີ້ມີຈຸດປະສົງລະດົມທຶນເພື່ອສືບຕໍ່ກໍ່ສ້າງກຸຕິ, ສາລາໂຮງທຳ, ສືບຕໍ່ສ້າງໂຮງຮຽນທີ່ຍັງບໍ່ທັນສຳເລັດ ເພື່ອໃຫ້ເປັນສະຖານທີ່ສຶກສາຮ່ຳຮຽນຂອງເດັກນ້ອຍ ແລະ ເຍົາວະຊົນ, ພ້ອມທັງສືບຕໍ່ການພັດທະນາວັດວາໃຫ້ມີຄວາມຮຸ່ງເຮືອງຖາວອນ. ເຊິ່ງຕະຫຼອດ 2 ວັນຂອງການຈັດງານແມ່ນໄດ້ມີການປະກອບພິທີທາງພຸດທະສາສະໜາຕາມຮີດຄອງປະເພນີ, ປະກອບມີພິທີຖວາຍຜ້າປ່າສາມັກຄີ, ຖວາຍປັດໄຈ, ຖວາຍສັງຄະທານ, ການຮ່ວມເປັນເຈົ້າພາບໃນໂຮງທານ ແລະ ພ້ອມດຽວກັນນີ້ ພວກເຮົາກໍໄດ້ມີສຽງສຳພາດຂອງພະອາຈານປະລິນຍາເອກ ໂສພາ ສີບຸນເຮືອງ ປະທານອົງການພຸດທະສາສະໜາສຳພັນເມືອງໄຊທານີນຳອີກດ້ວຍ. ດັ່ງນັ້ນ ໃນນາມອາດຕະມາພາບຕາງໜ້າໃຫ້ອົງການພຸດທະສາສະໜາສຳພັນເມືອງໄຊທານີ ໂດຍສະເພາະຄະນະສົງທົ່ວເມືອງໄຊທານີ ໂດຍສະເພາະບ້ານໂພນສະຫວັນ ກໍແມ່ນຂໍເຊີນຊວນອອກຕົນຍາດໂຍມສາທຸຊົນ ໃນການບູລະນະສ້າງສາໂຮງຮຽນປະຖົມ ຫຼື ມັດທະຍົມ ໃຫ້ແກ່ສາທຸຊົນ ຫຼືວ່າໃຫ້ແກ່ນ້ອງນ້ອຍເຍົາວະຊົນຊາວໜຸ່ມ ແລ້ວກະທາງຄະນະສົງເນາະ ໂດຍສະເພາະໃນມື້ນີ້ ໃນງານບຸນຜ້າປ່າຂອງພວກເຮົາກໍແມ່ນມີບັນຍາກາດຟົດຟື້ນມ່ວນຊື່ນ ຈາກອອກຕົນຍາດໂຍມທົ່ວສາລະທິດ ເພື່ອມາຖວາຍບຸນຜ້າປ່າໃນຄັ້ງນີ້ເນາະ ໂດຍການເປັນເຈົ້າອະທິການ ການນຳພາສ້າງ ກໍແມ່ນພະອາຈານມິດ ອຸດທະຍາເມທີ ຮອງ ອພສ ເມືອງໄຊທານີ ທີ່ເປັນຜູ້ລະດົມຂົນຂວາຍໃນການກໍ່ສ້າງໂຮງຮຽນປະຖົມໃຫ້ແກ່ບ້ານໂພນສະຫວັນ ກໍຄືໃຫ້ເດັກນ້ອຍເຍົາວະຊົນພວກເຮົາໄດ້ມີບ່ອນຮ່ຳຮຽນຂຽນອ່ານ ແລ້ວກະອຳນວຍຄວາມສະດວກ ເນື່ອງຈາກວ່າໂຮງຮຽນຫຼັງເກົ່າໄດ້ຜຸເພ ໄດ້ເປ່ເພເນາະ. ດັ່ງນັ້ນ ໃນນາມອົງການພຸດທະສາສະໜາສຳພັນ ຈຶ່ງໄດ້ມອບໃຫ້ພະອາຈານມິດ ອຸດທະຍາເມທີ ເປັນຜູ້ລະດົມໃນການສ້າງໂຮງຮຽນດັ່ງກ່າວເນາະ ຈົນມາເຖິງປັດຈຸບັນນີ້ໄດ້ 70 ເປີເຊັນ ແລ້ວກໍຂໍຈະເລີນພອນ ຂໍເຊີນຊວນອອກຕົນຍາດໂຍມທັງຫຼາຍ ຜູ້ໃຈບຸນໃຈສັດທາ ໄດ້ຮ່ວມສ້າງໂຮງຮຽນ ເພື່ອປະໂຫຍດໃຫ້ແກ່ລູກຫຼານ ປະໂຫຍດໃຫ້ແກ່ບ້ານເມືອງຂອງພວກເຮົາ ແລ້ວກະໃຫ້ມີຄວາມສະດວກສະບາຍໃນການຮ່ຳຮຽນຂຽນອ່ານ. ແລະ ນອກຈາກນັ້ນຍັງໄດ້ຈັດພິທີບາສີສູ່ຂວັນຕາມຮີດຄອງປະເພນີລາວ ເພື່ອຄວາມເປັນສິລິມຸງຄຸນ, ອວຍພອນໃຫ້ຜູ້ທີ່ມາຮ່ວມງານມີຄວາມສຸກຄວາມຈະເລີນ, ປະສົບແຕ່ຄວາມໂຊກດີ, ມີສຸຂະພາບແຂງແຮງ ແລະ ມີຄວາມສາມັກຄີ, ເຊິ່ງເປັນອີກໜຶ່ງພິທີກຳທີ່ສຳຄັນທີ່ສະແດງເອກະລັກວັດທະນະທຳລາວອີກດ້ວຍ. ທາງເຈົ້າໜ້າທີ່ສະເພາະກິດກະຊວງປ້ອງກັນຄວາມສະຫງົບໄດ້ເປີດປະຕິບັດການຄັ້ງໃຫຍ່ເຂົ້າກວດຄົ້ນ ແລະ ກວາດລ້າງກຸ່ມແກ້ງສະແກມເມີ ພ້ອມທັງໄດ້ມີການກັກເຖິງຈຸດດ້ວຍກັນເນາະ ກໍຄືຫົກຈຸດຢູ່ໃນນະຄອນຫຼວງວຽງຈັນ. ພ້ອມດຽວກັນນີ້ ໃນຄ່ຳວັນທີ 1 ສິງຫາ 2026 ເຈົ້າໜ້າທີ່ແມ່ນສາມາດກັກຕົວຜູ້ຖືກສົງໄສໄດ້ທັງໝົດແມ່ນ 63 ຄົນ, ເປັນຍິງສາມຄົນ ແລະ ຍຶດຂອງກາງໄດ້ຈຳນວນຫຼວງຫຼາຍ. ໃນນັ້ນແມ່ນມີສັນຊາດຈີນຈຳນວນ 57 ຄົນ, ລາວສີ່ຄົນ, ກຳປູເຈຍໜຶ່ງຄົນ ແລະ ຄົນໄທອີກໜຶ່ງຄົນ. ຈາກການລົງພື້ນທີ່ຢູ່ທີ່ສອງເມືອງໃຫຍ່ ກໍຄືເມືອງສີໂຄດຕະບອງ ແລະ ກໍເມືອງຫາດຊາຍຟອງ ແມ່ນສາມາດກວາດລ້າງແກ້ງສະແກມເມີໄດ້ທັງໝົດແມ່ນຫົກຈຸດດ້ວຍກັນ. ສຳລັບຈຸດທີໜຶ່ງແມ່ນຢູ່ທີ່ບ້ານໃໝ່ ເມືອງສີໂຄດຕະບອງ ເຂົ້າກວດຄົ້ນເຮືອນເຊົ່າສອງຊັ້ນຈຳນວນສາມຫຼັງຕິດກັນ, ພົບເຫັນເຮືອນຫຼັງໜຶ່ງຖືກນຳໃຊ້ບ່ອນພັກເຊົາ ແລະ ອີກສອງຫຼັງຖືກດັດແປງເປັນບ່ອນຫ້ອງການສູນສໍ້ໂກງທາງໂທລະຄົມ ຫຼື ສະແກມເມີ. ໃນເວລາທີ່ທາງເຈົ້າໜ້າທີ່ເຂົ້າກວດຄົ້ນ ພົບເຫັນພຽງແຕ່ພະນັກງານແມ່ບ້ານ ແລະ ກໍພະນັກງານອະນາໄມຈຳນວນສີ່ຄົນ. ພ້ອມດຽວກັນນັ້ນກໍພົບເຫັນເຄື່ອງຂອງທີ່ນຳໃຊ້ເຂົ້າໃນການກະທຳຜິດ, ເຊິ່ງມີໂທລະສັບຈຳນວນ 3,172 ໜ່ວຍ, ຄອມພິວເຕີຕັ້ງໂຕະຈຳນວນ 97 ໜ່ວຍ ແລະ ອື່ນໆເພີ່ມຕື່ມອີກ. ພ້ອມດຽວກັນນັ້ນ ຢູ່ໃນຈຸດທີສອງ ກໍຄືທາງບ້ານໜອງໄຮ ເມືອງຫາດຊາຍຟອງ ໄດ້ເຂົ້າກວດຄົ້ນເຮືອນເຊົ່າສອງຊັ້ນ, ພົບເຫັນຜູ້ຖືກສົງໄສຈຳນວນ 24 ຄົນ, ໃນນັ້ນແມ່ນສັນຊາດຈີນຈຳນວນ 23 ຄົນ, ຄົນລາວໜຶ່ງຄົນ. ເຈົ້າໜ້າທີ່ແມ່ນສາມາດຍຶດເຄື່ອງຂອງກາງໄດ້ຈຳນວນຫຼາຍ. ແລະ ຈຸດທີສາມແມ່ນຢູ່ທີ່ບ້ານເມືອງວາທາ ເມືອງສີໂຄດຕະບອງ ກວດຄົ້ນເຮືອນເຊົ່າສອງຊັ້ນ, ກັກຕົວຜູ້ຖືກສົງໄສໄດ້ຈຳນວນສອງຄົນ, ເປັນຄົນຈີນໜຶ່ງຄົນ ແລະ ຄົນກຳປູເຈຍໜຶ່ງຄົນ, ພ້ອມກັບເຄື່ອງຂອງກາງນັ້ນເອງ. ສ່ວນວ່າຈຸດທີສີ່ ແລະ ຈຸດທີຫ້າ ແມ່ນຢູ່ທີ່ໂຮງແຮມຍຸນນານ ບ້ານອຸມົງ ແລະ ຕະຫຼາດຊັງຈຽງ ບ້ານວັດໄຕນ້ອຍ ເມືອງສີໂຄດຕະບອງ. ເຈົ້າໜ້າທີ່ໄດ້ເຂົ້າກວດກາຫ້ອງພັກໂຮງແຮມເບີ 8627 ແລະ ພື້ນທີ່ໃນຕະຫຼາດ ໄດ້ກັກຕົວຄົນຈີນຈຳນວນເກົ້າຄົນ, ເປັນຍິງສອງຄົນ, ພ້ອມກັບຍຶດຂອງກາງຕ່າງໆ. ແລະ ຈຸດທີຫົກແມ່ນຢູ່ທີ່ບ້ານສາລະຄຳໃຕ້ ເມືອງຫາດຊາຍຟອງ ເຂົ້າກວດຄົ້ນເຮືອນເຊົ່າວິລາຊັ້ນໜຶ່ງ ສາມາດກັກຕົວຜູ້ຖືກສົງໄສເປັນຊາດຈີນໄດ້ຈຳນວນ 24 ຄົນ ພ້ອມກັບເຄື່ອງຂອງກາງຕ່າງໆ. ເຊິ່ງໃນນີ້ທາງເຈົ້າໜ້າທີ່ ປກສ ໄດ້ເປີດເຜີຍວ່າ ເປົ້າໝາຍການຫຼອກລວງຂອງກຸ່ມແກ້ງສະແກມເມີ ແມ່ນເນັ້ນໃສ່ພົນລະເມືອງຈີນດ້ວຍກັນເອງ. ປັດຈຸບັນເຈົ້າໜ້າທີ່ກຳລັງເລັ່ງສືບສວນສອບສວນຂະຫຍາຍຜົນ ເພື່ອຊອກຫາກຸ່ມແກ້ງຜູ້ຮ່ວມຂະບວນການເພີ່ມຕື່ມອີກ. ແລະ ໃນນີ້ສຳລັບຜູ້ຕ້ອງສົງໄສສັນຊາດຈີນຈຳນວນ 57 ຄົນ, ຫຼັງຈາກທີ່ເຈົ້າໜ້າທີ່ລາວໄດ້ສອບສວນເອົາຄຳເຫັນເປັນທີ່ຮຽບຮ້ອຍແລ້ວນັ້ນ, ຈະໄດ້ມີການປະສານສົມທົບກັບທາງສະຖານເອກອັກຄະລັດຖະທູດ ສປ ຈີນ ແລະ ກົມກວດກາຄົນເຂົ້າອອກເມືອງ ເພື່ອສົ່ງຕົວນຳໃຫ້ແກ່ຕຳຫຼວດ ສປ ຈີນ ນຳໄປດຳເນີນຄະດີຕໍ່ຢູ່ທີ່ປະເທດຈີນ. ລວມເຖິງຜູ້ຕ້ອງຫາສັນຊາດກຳປູເຈຍກໍຈະຖືກສົ່ງຕົວເຊັ່ນກັນ. ແລະ ນອກຈາກນີ້ ທາງການລາວຈະບັງຄັບໃຊ້ກົດໝາຍວ່າດ້ວຍການເຂົ້າອອກ ແລະ ການຄຸ້ມຄອງຄົນຕ່າງປະເທດຢ່າງເດັດຂາດ, ໂດຍຂຶ້ນບັນຊີ ແລະ ບໍ່ອະນຸຍາດໃຫ້ບຸກຄົນກຸ່ມນີ້ເດີນທາງເຂົ້າໃນ ສປປ ລາວ ອີກຢ່າງເດັດຂາດນັ້ນເອງ. ແລະ ນີ້ກໍຖືໄດ້ວ່າເປັນ 2026. ໃນວັນທີ 2 ສິງຫາ 2026 ໄດ້ມີພິທີປິດການແຂ່ງຂັນກິລາກະຕໍ້ຊິງແຊ້ມທົ່ວປະເທດຄັ້ງທີ 1 ຊິງຂັນທ່ານຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງປ້ອງກັນປະເທດປະຈຳປີ 2026 ຢ່າງເປັນທາງການ ຢູ່ສະໜາມກິລາບູໂດເຊັນເຕີ ນະຄອນຫຼວງວຽງຈັນ ຫຼັງດຳເນີນມາແຕ່ວັນທີ 31 ກໍລະກົດຜ່ານມາ, ໂດຍໃຫ້ກຽດເຂົ້າຮ່ວມຂອງທ່ານພົນເອກ ຄຳລຽນ ອຸທະໄກສອນ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງປ້ອງກັນປະເທດ, ທ່ານປະລິນຍາເອກ ສັນຕິສຸກ ສິມມາລາວົງ ລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ, ປະທານສະຫະພັນກິລາກະຕໍ້ ແລະ ຊິນລອນແຫ່ງຊາດລາວ ແລະ ທ່ານ ກິ່ງມະໂນ ພົມມະຫາໄຊ ຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ ພ້ອມດ້ວຍຄະນະນຳ, ຜູ້ແທນຈາກບັນດາກະຊວງ, ຂະແໜງການ, ຕົວແທນບໍລິສັດຜູ້ສະໜັບສະໜູນ, ຄູຝຶກ, ນັກກິລາ ແລະ ມວນຊົນຢ່າງພ້ອມພຽງ. ເຊິ່ງໃນພິທີ ທ່ານ ອະນຸສອນ ເຄນກິດຕິສັກ ຮອງປະທານ ແລະ ເລຂາທິການສະຫະພັນກິລາກະຕໍ້ ແລະ ຊິນລອນແຫ່ງຊາດລາວ ໄດ້ລາຍງານສະຫຼຸບຜົນການຈັດການແຂ່ງຂັນວ່າ ການແຂ່ງຂັນຄັ້ງນີ້ຈັດຂຶ້ນເພື່ອສ້າງຂະບວນການແຂ່ງຂັນກິລາກະຕໍ້ໃຫ້ມີຄວາມຟົດຟື້ນ, ເຕັມໄປດ້ວຍຄວາມສາມັກຄີ, ທົດສອບສີມື ແລະ ສະແດງຄວາມສາມາດຂອງນັກກິລາ, ພ້ອມທັງຄັດເລືອກ ແລະ ພັດທະນານັກກິລາຮຸ່ນສືບທອດຈາກບັນດາແຂວງ, ກະຊວງ ແລະ ສະໂມສອນຕ່າງໆ ເພື່ອກຽມຄວາມພ້ອມເຂົ້າຮ່ວມການແຂ່ງຂັນໃນເວທີສາກົນ. ເຊິ່ງການແຂ່ງຂັນໃນຄັ້ງນີ້ມີນັກກິລາເຂົ້າຮ່ວມທັງໝົດ 185 ຄົນ ຈາກ 22 ພາກສ່ວນທົ່ວປະເທດ, ໂດຍແບ່ງການແຂ່ງຂັນອອກເປັນສີ່ລາຍການຄື ທີມດ່ຽວຊາຍຮຸ່ນທົ່ວໄປ, ທີມດ່ຽວຊາຍຮຸ່ນອາຍຸບໍ່ເກີນ 16 ປີ, ທີມຄູ່ຍິງຮຸ່ນທົ່ວໄປ ແລະ ທີມສີ່ຄົນຊາຍຮຸ່ນທົ່ວໄປ. ເຊິ່ງຜ່ານການແຂ່ງຂັນເປັນເວລາ 3 ວັນ, ຜົນປາກົດວ່າ ປະເພດທີມດ່ຽວຊາຍຮຸ່ນອາຍຸບໍ່ເກີນ 16 ປີ ຊະນະເລີດສະໂມສອນຄລີນິກປົວແຂ້ວພັດທະນາ ໄດ້ຮັບຂັນໜຶ່ງໜ່ວຍ, ຫຼຽນຄຳພ້ອມເງິນສົດ. ຮອງຊະນະເລີດຄືສະໂມສອນນ້ອງເຈນນາ ໄດ້ຮັບຫຼຽນເງິນພ້ອມເງິນສົດ. ອັນດັບສາມ ໄດ້ແກ່ ຮ່ວມແຂວງຈຳປາສັກ ແລະ ໂຮງຮຽນ ມສ ອະນຸສິນ ໄດ້ຮັບຫຼຽນທອງພ້ອມເງິນສົດ. ປະເພດທີມດ່ຽວຊາຍຮຸ່ນທົ່ວໄປ ຊະນະເລີດແຂວງຈຳປາສັກ ໄດ້ຮັບໜຶ່ງຂັນໜຶ່ງໜ່ວຍ, ຫຼຽນຄຳພ້ອມເງິນສົດ. ຮອງຊະນະເລີດສະໂມສອນ PTP ເພັດພະຈັນປະເສີດ ຈຳກັດຜູ້ດຽວ ໄດ້ຮັບຫຼຽນເງິນພ້ອມເງິນສົດ. ອັນດັບສາມ ຮ່ວມສະໂມສອນຊ້າງບິນ ແລະ ສະໂມສອນຄຸນນະພາບ ໄດ້ຮັບຫຼຽນທອງພ້ອມເງິນສົດ. ປະເພດທີມຄູ່ຍິງຮຸ່ນທົ່ວໄປ ຊະນະເລີດໄດ້ແກ່ສະໂມສອນບໍລິສັດຊາຍຄູນຄຳພັດທະນາກໍ່ສ້າງ, ຮອງຊະນະເລີດສະໂມສອນຄລີນິກປົວແຂ້ວພັດທະນາ, ອັນດັບສາມ ຮ່ວມສະໂມສອນນ້ອງເຈນນາ ແລະ ແຂວງວຽງຈັນ. ຂໍອະໄພ, ປະເພດທີມສີ່ຄົນຊາຍຮຸ່ນທົ່ວໄປ ຊະນະເລີດແຂວງຈຳປາສັກ, ຮອງຊະນະເລີດກະຊວງປ້ອງກັນປະເທດ, ອັນດັບສາມ ຮ່ວມສະໂມສອນຊ້າງບິນ ແລະ ສະໂມສອນ PTP ເພັດພະຈັນປະເສີດ ຈຳກັດຜູ້ດຽວ. ພ້ອມນັ້ນໃນພິທີ ທ່ານພົນເອກ ຄຳລຽນ ອຸທະໄກສອນ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງປ້ອງກັນປະເທດ ໄດ້ໃຫ້ກຽດມອບເງິນລາງວັນໃຫ້ແກ່ທີມຊະນະເລີດທັງສີ່ລາຍການ, ໂດຍໄດ້ຮັບທີມລະ 25 ລ້ານກີບ, ລວມເປັນເງິນທັງໝົດ 100 ລ້ານກີບ. ນອກຈາກນີ້, ທ່ານຮອງນາຍົກລັດຖະມົນຕີຍັງໄດ້ມອບເງິນອຸປະຖຳພິເສດຈຳນວນ 200 ລ້ານກີບ ໃຫ້ແກ່ສະຫະພັນກິລາກະຕໍ້ ແລະ ຊິນລອນແຫ່ງຊາດລາວ ເພື່ອໃຊ້ເຂົ້າໃນການກຽມຄວາມພ້ອມ ແລະ ເຂົ້າຮ່ວມການແຂ່ງຂັນໃນງານມະຫະກຳກິລາເອຊຽນເກມຢູ່ທີ່ປະເທດຍີ່ປຸ່ນໃນຕໍ່ໜ້າ. ໃນຄັ້ງນີ້ເນາະທ່ານຜູ້ຊົມ, ໃນເວລາປະມານ 12 ໂມງຂອງວັນທີ 1 ສິງຫາ 2026 ຢູ່ທີ່ຕະຫຼາດສຸກສົມບູນ ຫຼືວ່າຕະຫຼາດຫຼັກ 3 ເທດສະບານເມືອງທ່າແຂກ ແຂວງຄຳມ່ວນ ໄດ້ເກີດມີເຫດການໄຟໄໝ້ຢ່າງຮຸນແຮງ. ຈຸດເກີດອັກຄີໄພແມ່ນເລີ່ມຈາກຮ້ານຂາຍເຂົ້າສານໃນຕະຫຼາດດັ່ງກ່າວ, ເຮັດໃຫ້ມີໄຟລຸກໄໝ້ຢ່າງໄວວາ, ຈົນເຮັດໃຫ້ຊາວຄ້າຂາຍ ແລະ ພໍ່ແມ່ປະຊາຊົນທົ່ວໄປໃນບໍລິເວນນັ້ນ ໄດ້ພາກັນແຕກຕື່ນຟ້າວເກັບມ້ຽນເອົາວັດຖຸສິ່ງຂອງອັນມີຄ່າ ພໍທີ່ຈະສາມາດນຳອອກໄປໄດ້. ເຊິ່ງໃນນັ້ນທ່າມກາງແປວໄຟທີ່ລຸກຢ່າງຮຸນແຮງ ບວກກັບຄວາມອົນລະຫົນຢູ່ໃນເກີດເຫດ. ໃນຂະນະດຽວກັນນັ້ນ, ທາງເຈົ້າໜ້າທີ່ຕຳຫຼວດມອດໄຟ ແລະ ກຳລັງປ້ອງກັນຊາດ ກໍໄດ້ລະດົມກຳລັງພົນ ແລະ ກໍລົດມອດໄຟເຂົ້າຊ່ວຍເຫຼືອ, ເຊິ່ງໄດ້ເຮັດວຽກຢ່າງໜັກໜ່ວງ ແລະ ແຂ່ງກັບເວລາເພື່ອເລັ່ງຄວບຄຸມເພີງ ບໍ່ໃຫ້ເກີດຄວາມເສຍຫາຍເປັນວົງກວ້າງ ແລະ ລຸກລາມໄປຫາຈຸດອື່ນໆຂອງທາງຕະຫຼາດເພີ່ມຕື່ມ. ສຳລັບເຫດການໄຟໄໝ້ໃນຄັ້ງນີ້ ຖືເປັນເຫດການຄັ້ງໃຫຍ່ທີ່ສຸດກໍຖືວ່າໄດ້, ເຊິ່ງໄດ້ສ້າງຄວາມເສຍຫາຍຢ່າງໜັກໃຫ້ແກ່ພໍ່ຄ້າຊາວຂາຍໃນຕະຫຼາດຫຼັກ 3 ທີ່ເປັນສູນກາງການຄ້າສຳຄັນຂອງເມືອງທ່າແຂກ, ເຊິ່ງໃນນັ້ນແມ່ນມີຮ້ານຂາຍສົ່ງຈຳນວນຫຼາຍ ຢ່າງເຊັ່ນ ຮ້ານຂາຍເຂົ້າ, ຮ້ານຂາຍເຄື່ອງດື່ມ, ຮ້ານສິນຄ້າອຸປະໂພກບໍລິໂພກ ແລ້ວກໍຮ້ານສິນຄ້າທີ່ຕິດໄຟໄດ້ງ່າຍ ຢ່າງເຊັ່ນ ຢາງ ແລະ ວັດຖຸໄວໄຟອື່ນໆ, ຈຶ່ງເຮັດໃຫ້ມີແປວໄຟລຸກລາມຢ່າງວ່ອງໄວ. ສ່ວນສາເຫດຂອງໄຟໄໝ້ ແລະ ມູນຄ່າຄວາມເສຍຫາຍ ຍັງຢູ່ໃນຂັ້ນຕອນຂອງການກວດກາຂອງທາງເຈົ້າໜ້າທີ່ເພີ່ມຕື່ມ, ຄາດວ່າຈະມີມູນຄ່າສູງ ເນື່ອງຈາກວ່າມີຮ້ານຂາຍສົ່ງຂະໜາດໃຫຍ່ຈຳນວນຫຼາຍ. ດັ່ງນັ້ນແລ້ວ ຕໍ່ເຫດການດັ່ງກ່າວກໍຕ້ອງຂໍສະແດງຄວາມເສຍໃຈຕໍ່ກັບເຫດການດັ່ງກ່າວໃນຄັ້ງນີ້ທີ່ເກີດຂຶ້ນກັນດ້ວຍນະທ່ານຜູ້ຊົມ. ອັນນີ້ກໍຈະເປັນພາບເຫດການໃນຄັ້ງວັນເສົາທີ່ຜ່ານມາ ໄດ້ນຳເອົາມາໃຫ້ທ່ານຜູ້ຊົມໄດ້ຕິດຕາມນຳກັນເບິ່ງ. ສ່ວນວ່າສາເຫດ ລວມໄປເຖິງມູນຄ່າເສຍຫາຍຈະເປັນແນວໃດເພີ່ມຕື່ມ, ແນ່ນອນທາງລາຍການຂອງພວກເຮົາຈະໄດ້ມີການອັບ ນີ້ແມ່ນຄູ່ຊິງຊະນະເລີດເຮືອປະເພດ 30 ສີພາຍ ໃນບຸນຊ່ວງເຮືອເມືອງປາກຊັນປະຈຳປີ 2026 ເຊິ່ງເປັນການພົບກັນລະຫວ່າງເຮືອເຈົ້າພາບ ເຮືອຊ່ວງນ້ອງມາວິນ ເມືອງປາກຊັນ ແຂວງບໍລິຄຳໄຊ ພົບກັບເຮືອຊ່ວງໄກ່ທອງຈະເລີນສຸກ ກອງບັນຊາການທະຫານແຂວງບໍລິຄຳໄຊ, ເຊິ່ງຄູ່ນີ້ຊິງໄຊກັນຢ່າງຄຶກຄື້ນມ່ວນຊື່ນ, ພ້ອມຊິງຂັນປະທານຄະນະກຳມະການປົກຄອງເມືອງປາກຊັນປະຈຳປີ 2026 ທີ່ຈັດຂຶ້ນໃນວັນເສົາ ແລະ ອາທິດທີ່ຜ່ານມານີ້ ທີ່ບໍລິເວນປາກນ້ຳສອງສີ ເມືອງປາກຊັນ ແຂວງບໍລິຄຳໄຊ ແລະ ສຳລັບຜົນການແຂ່ງຂັນປາກົດວ່າ ປະເພດ 30 ສີພາຍ ອັນດັບທີ 1 ໄດ້ແກ່ເຮືອຊ່ວງນ້ອງມາວິນ ເມືອງປາກຊັນ ແຂວງບໍລິຄຳໄຊ, ອັນດັບທີ 2 ເຮືອຊ່ວງໄກ່ທອງຈະເລີນສຸກ ກອງບັນຊາການທະຫານແຂວງບໍລິຄຳໄຊ, ອັນດັບທີ 3 ເຮືອຊ່ວງອະພິມາ ເມືອງວັງວຽງ ແຂວງວຽງຈັນ, ອັນດັບທີ 4 ເຮືອຊ່ວງພອນປະກາດສິດ ນະຄອນຫຼວງວຽງຈັນ, ອັນດັບທີ 5 ເຮືອຊ່ວງນ້ອງດາກອນ ເທບພອນໄຊ ກອງບັນຊາການທະຫານແຂວງຄຳມ່ວນ, ອັນດັບທີ 6 ເຮືອຊ່ວງສະຫຼາມໄຊ ລັດສະໝີນຳໂຊກ ກອງບັນຊາການປ້ອງກັນຄວາມສະຫງົບແຂວງບໍລິຄຳໄຊ, ອັນດັບທີ 7 ເຮືອຊ່ວງເທບປັນຍາສິນ ເມືອງປາກຊັນ ແຂວງບໍລິຄຳໄຊ ແລະ ເຮືອຊ່ວງທິດາສີວຽງທອງ ສອງອ້າຍນ້ອງ ເມືອງປາກຊັນ ແຂວງບໍລິຄຳໄຊ. ສ່ວນປະເພດເຮືອກິລາ 12 ສີພາຍ ອັນດັບທີ 1 ໄດ້ແກ່ເຮືອຊ່ວງສິງເກົ້າຈະເລີນ ລາຊະສີ ບ້ານແມງ ເມືອງຫີນບູນ ແຂວງຄຳມ່ວນ, ອັນດັບທີ 2 ເຮືອຊ່ວງສິງເກົ້າຈະເລີນ ບ້ານແມງ ເມືອງຫີນບູນ ແຂວງຄຳມ່ວນ, ອັນດັບທີ 3 ເຮືອຊ່ວງ PNM ເທບທິດານ້ອຍ 888 ບ້ານໜອງລົມ ເມືອງໜອງບົກ ແຂວງຄຳມ່ວນ ແລະ ເຮືອຊ່ວງທິດາສຸດໃຈ ບໍລິສັດບົວໄຊທ່ອງທ່ຽວ ເມືອງວັງວຽງ ແຂວງວຽງຈັນ. ໃນຄ່ຳວັນທີ 29 ຈົນເຖິງວັນທີ 30 ກໍລະກົດ 2026 ທ່ານ ອະລຸນໄຊ ສູນນະລາດ ເລຂາຄະນະບໍລິຫານງານພັກແຂວງ, ປະທານສະພາປະຊາຊົນແຂວງຈຳປາສັກ ພ້ອມດ້ວຍພະແນກການທີ່ກ່ຽວຂ້ອງຂອງແຂວງ ແລະ ເມືອງປາກຊ່ອງ ໄດ້ເດີນທາງສຳຜັດບັນຍາກາດການທ່ອງທ່ຽວ ທ່າມກາງສາຍຝົນ ແລະ ອາກາດທີ່ໜາວເຢັນ ຢູ່ທີ່ດ່ານໜອງຫຼວງ ເມືອງປາກຊ່ອງ ແຂວງຈຳປາສັກ. ເຊິ່ງວ່າໃນໂອກາດນີ້ ທ່ານເລຂາພັກແຂວງແມ່ນໄດ້ຟັງການລາຍງານ ແລະ ຂໍ້ສະເໜີຂອງປະຊາຊົນ ເພື່ອປັບປຸງ ແລະ ພັດທະນາໃຫ້ດີຂຶ້ນ. ພິເສດແມ່ນໃຫ້ຄຳຊີ້ນຳມອບເງິນຊຸກຍູ້ ເພື່ອເຮັດໃຫ້ບັນຍາກາດການທ່ອງທ່ຽວຢູ່ທີ່ບ້ານໜອງຫຼວງ ຕາແສງປາກຊ່ອງ ມີການຂະຫຍາຍຕົວ, ສ້າງເງື່ອນໄຂອຳນວຍຄວາມສະດວກທີ່ດີໃຫ້ແກ່ການບໍລິການທາງດ້ານການທ່ອງທ່ຽວ, ເນັ້ນໃຫ້ມີຄວາມປອດໄພ, ຕິດພັນກັບການຮັກສາສະພາບແວດລ້ອມ, ປ່າໄມ້, ດອກໄມ້ປ່າ ແລະ ຮັກສາ ແລະ ພັດທະນາໃຫ້ເປັນແຫຼ່ງທ່ອງທ່ຽວ ແລະ ເປັນແຫຼ່ງລາຍຮັບທີ່ຍືນຍົງຂອງປະຊາຊົນຕະຫຼອດໄປ. ໃນໂອກາດທີ່ທາງຄະນະຜູ້ແທນຂັ້ນສູງນະຄອນຫຼວງວຽງຈັນ ນຳໂດຍທ່ານສະຫາຍ ອາດສະພັງທອງ ສີພັນດອນ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກ, ປະທານສະພາປະຊາຊົນນະຄອນຫຼວງວຽງຈັນ ພ້ອມດ້ວຍຄະນະ ໄດ້ເດີນທາງຢ້ຽມຢາມ ແລະ ເຮັດວຽກຢູ່ທີ່ນະຄອນຄຸນໝິງ ແຂວງຍຸນນານ ສາທາລະນະລັດປະຊາຊົນຈີນ ໃນລະຫວ່າງວັນທີ 31 ກໍລະກົດ ຫາວັນທີ 2 ສິງຫາ 2026 ກໍໄດ້ມີການເດີນທາງເຂົ້າຢ້ຽມຢາມ ແລະ ຮ່ວມກອງປະຊຸມພົບປະກັບທ່ານສະຫາຍ ຫຼິວຫຼົງຈຽນ ຮອງເລຂາຄະນະພັກແຂວງຍຸນນານ, ເລຂາຄະນະພັກນະຄອນຄຸນໝິງ ໃນຄ່ຳວັນທີ 1 ສິງຫາ 2026 ອີກດ້ວຍ. ໃນກອງປະຊຸມ, ທ່ານສະຫາຍ ຫຼິວຫົງຈຽນ ໄດ້ສະແດງຄວາມຍິນດີຕ້ອນຮັບຢ່າງອົບອຸ່ນ ແລະ ຕີລາຄາສູງຕໍ່ການມາຢ້ຽມຢາມ ແລະ ເຮັດວຽກຂອງທ່ານສະຫາຍ ອາດສະພັງທອງ ສີພັນດອນ ແລະ ຄະນະໃນຄັ້ງນີ້, ເຊິ່ງໄດ້ປະກອບສ່ວນອັນສຳຄັນ ແລະ ນຳເອົາຄວາມສາມັກຄີຮັກແພງມາສູ່ອົງຄະນະພັກ, ສະພາປະຊາຊົນ, ອົງການປົກຄອງ ຕະຫຼອດຮອດປະຊາຊົນຊາວນະຄອນຄຸນໝິງ. ຫຼັງຈາກນັ້ນ, ທ່ານສະຫາຍ ອາດສະພັງທອງ ສີພັນດອນ ກໍໄດ້ສະແດງຄວາມຂອບໃຈຕໍ່ການຕ້ອນຮັບອັນອົບອຸ່ນ, ພ້ອມທັງໄດ້ນຳສະເໜີບາງສະພາບທີ່ພົ້ນເດັ່ນຂອງນະຄອນຫຼວງວຽງຈັນ ໃຫ້ທາງຝ່າຍນະຄອນຄຸນໝິງໄດ້ຮັບຊາບ. ເຊິ່ງໃນປີ 2026 ພື້ນຖານເສດຖະກິດນະຄອນຫຼວງວຽງຈັນ ໄດ້ຂະຫຍາຍຕົວຢ່າງຕໍ່ເນື່ອງ, ຍອດລວມຜະລິດຕະພັນພາຍໃນຂະຫຍາຍຕົວຢູ່ທີ່ 6.6 ສ່ວນຮ້ອຍຕໍ່ປີ, GDP ບັນລຸໄດ້ 89 ຕື້ກວ່າກີບ, ລາຍຮັບສະເລ່ຍຕໍ່ຫົວຄົນບັນລຸໄດ້ 85 ລ້ານກີບ. ປັດຈຸບັນນະຄອນຫຼວງກຳລັງສຸມໃສ່ວຽກງານປັບປຸງກົງຈັກ, ໂດຍສະເພາະແມ່ນການສ້າງຕັ້ງຕາແສງ, ໂດຍທົ່ວປະເທດແມ່ນມີຈຳນວນ 621 ຕາແສງ, ສະເພາະນະຄອນຫຼວງວຽງຈັນໄດ້ກຳນົດ 33 ຕາແສງໃນເກົ້າຕົວເມືອງ, ປັດຈຸບັນໄດ້ປະກາດເປັນທາງການແລ້ວ 22 ຕາແສງ. ຕໍ່ການຮ່ວມມືຂອງສອງນະຄອນໃນໄລຍະຜ່ານມາ ສາມາດຈັດຕັ້ງປະຕິບັດຜັນຂະຫຍາຍບັນດາເນື້ອໃນບົດບັນທຶກການຮ່ວມມືທີ່ສອງນະຄອນທີ່ໄດ້ລົງນາມຮ່ວມກັນໃນໄລຍະປີ 2011 ເຖິງປີ 2025 ເຊິ່ງໄດ້ມີຫຼາຍໂຄງການຮ່ວມມືທີ່ສຳເລັດຢ່າງມີປະສິດທິຜົນ ຢ່າງເຊັ່ນ ການຮ່ວມມືໃນຂົງເຂດການເມືອງ ແລະ ຕ່າງປະເທດ. ນະຄອນຄຸນໝິງໄດ້ຮັບພະນັກງານວິຊາການຂອງນະຄອນຫຼວງວຽງຈັນຈຳນວນຫ້າຄົນ ໄປຍົກລະດັບພາສາຈີນໃນໄລຍະ 10 ເດືອນ ແລະ ຍົກລະດັບວຽກງານກໍ່ສ້າງພັກພະນັກງານ ແລະ ການພັດທະນາຕົວເມືອງໃໝ່ ໃຫ້ພະນັກງານຫຼັກແຫຼ່ງນະຄອນຫຼວງວຽງຈັນຈຳນວນ 30 ຄົນ. ໄດ້ຊ່ວຍເຫຼືອພາຫະນະອະນາໄມຕົວເມືອງໃນນະຄອນຫຼວງວຽງຈັນຈຳນວນຫົກຄັນ ກໍຄື ລົດແກ່ຂີ້ເຫຍື້ອສາມຄັນ, ລົດດູດຝຸ່ນສອງຄັນ ແລະ ລົດລ້າງທາງອີກໜຶ່ງຄັນ, ຊ່ວຍເຫຼືອລົດຕັດງ່າໄມ້ໜຶ່ງຄັນ ແລະ ກໍຈັກບົດງ່າໄມ້ຂະໜາດໃຫຍ່ໜຶ່ງເຄື່ອງ ແລະ ຈັກບົດງ່າໄມ້ຂະໜາດນ້ອຍອີກໜຶ່ງເຄື່ອງ. ແລະ ນອກຈາກນີ້ຍັງມີວຽກງານປ້ອງກັນຊາດ, ການຮ່ວມມືທາງດ້ານວັດທະນະທຳ ແລະ ການທ່ອງທ່ຽວ, ທາງດ້ານການສຶກສາ ແລະ ກິລາ, ລວມທັງວຽກງານສາທາລະນະສຸກ. ເພື່ອເປັນການສືບຕໍ່ການຮ່ວມມືໃນຕໍ່ໜ້າ, ຝ່າຍນະຄອນຫຼວງວຽງຈັນໄດ້ສະເໜີບາງທິດທາງການຮ່ວມມື ຢ່າງເຊັ່ນ ເພີ່ມທະວີການພົວພັນຕົວເມືອງລຽບຕາມເສັ້ນທາງລົດໄຟຈີນລາວເລິກເຊິ່ງ ແລະ ສົ່ງເສີມການພັດທະນາການເປີດກວ້າງຂອງເຂດຕາມແລວລົດໄຟ, ສືບຕໍ່ເພີ່ມທະວີການຮ່ວມມືທາງດ້ານການທ່ອງທ່ຽວ, ເພີ່ມທະວີການຮ່ວມມືທາງດ້ານອຸດສາຫະກຳ ແລະ ການເສີມສ້າງຈຸດແຂງຂອງກັນແລະກັນ, ພ້ອມທັງຂົງເຂດ. ການເດີນທາງຢ້ຽມຢາມສະຖານທີ່ຕ່າງໆຂອງສະຫາຍ ອາດສະພັງທອງ ສີພັນດອນ ເບື້ອງຕົ້ນໄດ້ໄປຢ້ຽມຢາມສູນບໍລິການວຽກງານບໍລິຫານພັກລັດປະຈຳນະຄອນຄຸນໝິງ ສາທາລະນະລັດປະຊາຊົນຈີນ. ສູນດັ່ງກ່າວປະກອບມີຫ້າຂະແໜງບໍລິການຫຼັກຄື ໂຕະບໍລິການທົ່ວໄປ, ພື້ນທີ່ສອບຖາມ ແລະ ອອກບັດຄິວ, ພື້ນທີ່ບໍລິການລວມສູນຄົບວົງຈອນ, ພື້ນທີ່ບໍລິການການລົງທຶນ ແລະ ພື້ນທີ່ບໍລິການວຽກພັກ ແລະ ວຽກມະຫາຊົນ. ສູນບໍລິການໄດ້ລົງເລິກການປະຕິຮູບການບໍລິການຜ່ານປະຕູດຽວ, ໂດຍຈັດຕັ້ງປະຕິບັດຮູບແບບການບໍລິການຝ່າຍໜ້າຕ້ອນຮັບແບບລວມສູນ, ຝ່າຍຫຼັງຈັດແບ່ງປະເພດການອະນຸມັດ, ອອກໃບຢັ້ງຢືນອະນຸມັດແບບລວມສູນເອກະພາບ. ຈາກນັ້ນກໍໄດ້ໄປຢ້ຽມຢາມ ແລະ ຖອດຖອນບົດຮຽນກ່ຽວກັບວຽກງານການຄຸ້ມຄອງ ແລະ ບໍລິຫານຂັ້ນພື້ນຖານ, ວຽກງານພັກຂັ້ນນ້ອຍສຸດປະກອບມີ ຊຸມຊົນຈື້ຢວນ, ຊຸມຊົນສາຍຢຸນ, ຄຸ້ມຖະໜົນຫວູເຈຍອິງ, ບ້ານປະມົງເກົ່າແກ່ອົວຫຼົງ, ໄປຢ້ຽມຊົມຫໍວາງສະແດງການວາງຜັງເມືອງນະຄອນຄຸນໝິງ ຢຸນນານ. ພາຍໃນຫໍວາງສະແດງ ມີເຂດພື້ນທີ່ວາງສະແດງຂັ້ນແຂວງ, ຂັ້ນນະຄອນ ແລະ ພື້ນທີ່ວາງສະແດງຮ່ວມກັນລະຫວ່າງແຂວງ ແລະ ນະຄອນ, ສະແດງໃຫ້ເຫັນເຖິງເປົ້າໝາຍຫຼັກສາມຢ່າງຄື ເຂດສາທິດເພື່ອຄວາມສາມັກຄີ ແລະ ຄວາມກ້າວໜ້າຂອງຊົນເຜົ່າ, ຜູ້ບຸກເບີກໃນການສ້າງອາລິຍະທຳລະບົບນິເວດ ແລະ ສູນແຜ່ຂະຫຍາຍບົດບາດທີ່ຫັນໜ້າໄປສູ່ອາຊີໃຕ້ ແລະ ອາຊີຕາເວັນອອກສຽງໃຕ້. ການກໍ່ສ້າງຫົກຕົວເມືອງລະດູບານໃໝ່ຂອງຄຸນໝິງ ແລະ ແຜນແມ່ບົດການຈັດສັນພື້ນທີ່ນະຄອນຄຸນໝິງ. ນອກຈາກນີ້ຍັງໄດ້ໄປຢ້ຽມຊົມສວນສາທາລະນະເຂດດິນຊຸ່ມປ່າວເຟິງ, ຫໍຕ້າກວນ, ສວນຢູ່ຢວນ, ຂົວຕານເຊຍ, ຂົວລອຍນ້ຳແບບເປີດປິດໄດ້, ເຂົ້າຮ່ວມງານເທດສະການວັດທະນະທຳ, ກາເຟນານາຊາດ ແລະ ໄປຢ້ຽມຊົມໂຮງງານຜະລິດໄຟຟ້າຈາກຂີ້ເຫຍື້ອຄົວເຮືອນ, ເຊິ່ງໂຮງງານດັ່ງກ່າວສາມາດກຳຈັດຂີ້ເຫຍື້ອໄດ້ 1,000 ໂຕນຕໍ່ມື້, ມີກຳລັງການຕິດຕັ້ງ 18 ເມກາວັດ ແລະ ຮອງຮັບການກຳຈັດຂີ້ເຫຍື້ອຄົວເຮືອນປະມານໜຶ່ງໃນຫ້າຂອງເຂດຕົວເມືອງຫຼັກນະຄອນຄຸນໝິງ, ໂດຍນຳໃຊ້ເຕັກໂນໂລຊີເຕົາເຜົາຂີ້ເຫຍື້ອຈາກປະເທດເຢຍລະມັນ, ເຊິ່ງເປັນເຕັກໂນໂລຊີຊັ້ນນຳຂອງໂລກ, ພ້ອມທັງນຳໃຊ້ລະບົບເຕັກໂນໂລຊີບຳບັດອາຍແກັສເສຍແບບຄົບຊຸດ, ເຮັດໃຫ້ຄ່າການປ່ອຍມົນລະພິດຈະສາມາດບັນລຸມາດຕະຖານຂອງເອີຣົບ. ໃນກອງປະຊຸມດັ່ງກ່າວແມ່ນໄດ້ຈັດຂຶ້ນໃນຄ່ຳວັນທີ 3 ສິງຫາ 2026 ນີ້ ຢູ່ທີ່ພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ ໂດຍການເປັນປະທານຂອງທ່ານນາງ ວັນມະນີ ພິມມະສານ ຫົວໜ້າພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ, ເຂົ້າຮ່ວມໂດຍທ່ານ ພຸດທະວັນ ນັນທະວົງ ຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ທ່ານປະລິນຍາເອກ ນາງ ວິໄລວອນ ຈັນທະລາຕີ ຮອງປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ, ມີບັນດາຫົວໜ້າ, ຮອງຫົວໜ້າກົມ, ຮອງຫົວໜ້າພະແນກການອ້ອມຂ້າງ, ຫົວໜ້າ, ຮອງຫົວໜ້າຂະແໜງ ແລະ ຫົວໜ້າຫ້ອງການອຸດສາຫະກຳ ແລະ ການຄ້າເມືອງເຂົ້າຮ່ວມດ້ວຍກັນ. ໃນພິທີດັ່ງກ່າວ, ທ່ານນາງ ທັດດາວອນ ສີກະເສີມຂຽມ ຮອງຫົວໜ້າພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ ກໍໄດ້ຂຶ້ນຜ່ານບົດສະຫຼຸບ ຍົກໃຫ້ເຫັນເຖິງການຈັດຕັ້ງປະຕິບັດວຽກງານທີ່ຜ່ານມາ ແມ່ນໄດ້ເອົາໃຈໃສ່ຕິດຕາມ ແລະ ກວດກາໃນສາມຂອບເຂດທີ່ເກີດຂຶ້ນພາຍໃນປະເທດ ຕາມດຳລັດວ່າດ້ວຍການກວດກາການຄ້າ ສະບັບເລກທີ 508/ລບ ລົງໃນຄັ້ງວັນທີ 4 ທັນວາ ປີ 2012 ກຳນົດຄື ການຄ້າສິນຄ້າ ແລະ ລາຄາທີ່ລະເມີດລະບຽບການຄຸ້ມຄອງການຄ້າ, ການດຳເນີນທຸລະກິດໂດຍບໍ່ມີທະບຽນວິສາຫະກິດ ແລະ ການຄ້າສິນຄ້ານອກລະບົບ, ໄດ້ເອົາໃຈໃສ່ຕິດຕາມກວດກາ ແລະ ຊຸກຍູ້ການດຳເນີນທຸລະກິດຂອງຫົວໜ່ວຍທຸລະກິດ, ໜ່ວຍຜູ້ປະກອບການໃຫ້ມີຄວາມປອດໄພຂອງຜູ້ຊົມໃຊ້, ສົ່ງເສີມການຜະລິດພາຍໃນ, ການກຳນົດການຈຳໜ່າຍສິນຄ້າ ແລະ ການບໍລິການໃຫ້ມີຄຸນນະພາບໄດ້ມາດຕະຖານຖືກຕ້ອງ ແລະ ສອດຄ່ອງກັບລະບຽບກົດໝາຍ, ຊຸກຍູ້ການດຳເນີນການຄ້າທາງເອເລັກໂທນິກໃຫ້ເຂົ້າສູ່ລະບົບຄຸ້ມຄອງຂອງລັດ. ນອກຈາກວິຊາສະເພາະແລ້ວ, ຍັງໄດ້ຮ່ວມກັນແກ້ໄຂບັນດາປາກົດການຫຍໍ້ທໍ້ທີ່ເກີດຂຶ້ນຢູ່ໃນນະຄອນຫຼວງວຽງຈັນ, ເປັນຕົ້ນແມ່ນວຽກງານຈັດສັນຄວາມບໍ່ເປັນລະບຽບຮຽບຮ້ອຍໃນຕົວເມືອງ ແລະ ຊານເມືອງ, ວຽກງານແກ້ໄຂການຊື້ຂາຍໂລຫະເສດ ແລະ ວຽກງານແກ້ໄຂສຽງເນືອງນັນ ຜ່ານການຈັດຕັ້ງປະຕິບັດ ແມ່ນສາມາດປະຕິບັດມາດຕະການຕໍ່ຜູ້ລະເມີດທາງກົດໝາຍ ແລະ ລະບຽບການຄື ຂັ້ນພະແນກໄດ້ກວດກາດຳເນີນທຸລະກິດທັງໝົດ 86 ຫົວໜ່ວຍ, ທຽບໃສ່ແຜນປະຈຳປີ 2026 ຈຳນວນ 432 ຫົວໜ່ວຍ, ປະຕິບັດໄດ້ 19.99 ສ່ວນຮ້ອຍຂອງແຜນການ. ແລະ ນອກຈາກນັ້ນແລ້ວ, ໃນນີ້ໄດ້ພົບເຫັນການລະເມີດອີກ 33 ຫົວໜ່ວຍ, ສາມາດປັບໃໝລວມເປັນມູນຄ່າທັງໝົດແມ່ນ 351 ລ້ານກີບ. ກໍລະນີລະເມີດຫຼາຍກວ່າໝູ່ແມ່ນການດຳເນີນທຸລະກິດທີ່ລະເມີດລະບຽບການຄຸ້ມຄອງການຄ້າ. ຕໍ່ມາແມ່ນການດຳເນີນທຸລະກິດທີ່ບໍ່ມີໃບທະບຽນວິສາຫະກິດ ແລະ ສິນຄ້ານອກລະບົບ. ໃນນີ້ໄດ້ແກ້ໄຂໃສ່ສິນຄ້າທີ່ນຳເຂົ້າບໍ່ຖືກຕ້ອງຕາມລະບຽບແມ່ນຈຳນວນ 10 ໂຕນ, ເຊິ່ງໄດ້ນຳເອົາຕົວຢ່າງໄປກວດກາ, ກໍຄືມີການນຳເຂົ້າໝູເນາະທ່ານຜູ້ຊົມ, ເປັນການນຳເຂົ້າໝູທີ່ບໍ່ຖືກຕ້ອງເຖິງ 10 ໂຕນດ້ວຍກັນ, ໄດ້ມີການນຳເອົາໄປກວດກາ, ຜົນກວດສາມາດບໍລິໂພກໄດ້, ຈຶ່ງໄດ້ປະຕິບັດມາດຕະການປັບໃໝຕາມລະບຽບການ, ສາມາດກວດຍຶດຢາສູບນອກລະບົບໄດ້ອີກ 446 ຕຸດ ແລະ ເບຍນຳເຂົ້າທີ່ບໍ່ຖືກຕ້ອງຈຳນວນ 1,068 ແກັດ, ມູນຄ່າແມ່ນ 211,740,000 ກີບ. ຍຶດໝາກກະພອກບັ້ງໄຟຜຸໃນໄລຍະບຸນປີໃໝ່ສາກົນ ປີໃໝ່ຂອງທາງຊາວຈີນ ແລະ ຫວຽດນາມ ຈຳນວນ 19 ກິໂລ, ລວມມູນຄ່າແມ່ນ 1,900,000 ກີບ ແລະ ກໍໄດ້ສຳເລັດການຈັດພິທີທຳລາຍສິນຄ້ານອກລະບົບທີ່ລະເມີດຕໍ່ກົດໝາຍ ແລະ ລະບຽບທີ່ກ່ຽວຂ້ອງ, ລວມມູນຄ່າທຳລາຍແມ່ນ 111,900,000 ກີບ ແລະ ຂັ້ນເມືອງແມ່ນໄດ້ກວດກາດຳເນີນທຸລະກິດທັງໝົດ 670 ຫົວໜ່ວຍ ແລະ 27 ຕະຫຼາດ, ພົບເຫັນຜູ້ລະເມີດຈຳນວນ 23 ຫົວໜ່ວຍ, ໄດ້ປັບໃໝລວມມູນຄ່າປັບໃໝແມ່ນ 46,700,000 ກີບ. ກໍລະນີລະເມີດຫຼາຍກວ່າໝູ່ແມ່ນການດຳເນີນທຸລະກິດທີ່ບໍ່ມີໃບທະບຽນວິສາຫະກິດ, ຫຼຸດລົງມາແມ່ນບໍ່ຕິດສະຫຼາກເປັນພາສາລາວ ແລະ ກໍໄດ້ກັກຍຶດສິນຄ້ານຳເຂົ້ານອກລະບົບ ເປັນຕົ້ນແມ່ນເບຍນຳເຂົ້າທີ່ບໍ່ຖືກຕ້ອງຈຳນວນ 40 ແກັດ, ຜ້າອະນາໄມ 18 ແກັດ, ຢາສູບ 21 ຕຸດ, ໝາກກະໂພກບັ້ງໄຟຜຸ, ດອກໄມ້ໄຟຈຳນວນ 15.5 ກິໂລນັ້ນເອງ. ແລະ ພ້ອມດຽວກັນນັ້ນ ທ່ານຜູ້ຊົມ, ນອກຈາກນີ້ຢູ່ໃນກອງປະຊຸມດັ່ງກ່າວ ກໍຍັງໄດ້ຮັບຟັງຂໍ້ສະດວກ, ຂໍ້ຫຍຸ້ງຍາກ, ສິ່ງທີ່ທ້າທາຍ ແລະ ບົດຮຽນທີ່ຖອດຖອນໄດ້ໃນການຈັດຕັ້ງປະຕິບັດວຽກງານໃນໄລຍະທີ່ຜ່ານມາ, ພ້ອມທັງທິດທາງແຜນການຈຸດສຸມໃນ 6 ເດືອນທ້າຍປີ 2026, ຂໍ້ສະເໜີ ແລະ ການປະກອບຄຳຄິດຄຳເຫັນຂອງຜູ້ເຂົ້າຮ່ວມ, ໂດຍສະເພາະບັນດາຫົວໜ້າຫ້ອງການອຸດສາຫະກຳ ແລະ ການຄ້າເມືອງນຳຕື່ມອີກດ້ວຍ. ພິທີຈັດຂຶ້ນໃນວັນທີ 31 ກໍລະກົດ 2026 ຜ່ານມາ ຢູ່ທີ່ພະແນກດັ່ງກ່າວ, ໂດຍມີທ່ານ ສາລະພິດ ສູນວໍລະວົງ ຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມ ນະຄອນຫຼວງວຽງຈັນ, ທ່ານ ຫຸມແພງ ສີສົມບັດ ເລຂາຄະນະບໍລິຫານງານຊາວໜຸ່ມນະຄອນຫຼວງວຽງຈັນ ພ້ອມດ້ວຍສະມາຊິກຊາວໜຸ່ມອ້ອມຂ້າງພະແນກເຂົ້າຮ່ວມ. ໃນພິທີ, ທ່ານ ພັນມະນີ ເພັງພັກດີ ເລຂາຄະນະບໍລິຫານງານຊາວໜຸ່ມຮາກຖານ ພະແນກແຮງງານ ແລະ ສະຫວັດດີການສັງຄົມ ນະຄອນຫຼວງວຽງຈັນ ກ່າວວ່າ, ຜ່ານການຈັດຕັ້ງປະຕິບັດ ແລະ ການປະເມີນກວດກາສີ່ບຸກ ໃນສົກປີ 2025 ຄະນະຊາວໜຸ່ມປະຊາຊົນປະຕິວັດລາວຮາກຖານ ພະແນກແຮງງານ ແລະ ສະຫວັດດີການສັງຄົມ ນະຄອນຫຼວງວຽງຈັນ ສາມາດສັງລວມດ້ານດີຕັ້ງໜ້າ ແລະ ຂໍ້ຄົງຄ້າງໄດ້ດັ່ງນີ້: ບຸກດ້ານແນວຄິດ ໂດຍຍຶດໝັ້ນທັດສະນະຊີ້ນຳຂອງພັກ ທີ່ວ່າຖືເອົາວຽກງານສຶກສາອົບຮົມການເມືອງແນວຄິດ ເປັນກົກບົນພື້ນຖານດັ່ງກ່າວ, ໂດຍໄດ້ສົມທົບກັບຄະນະພັກໃນຂັ້ນຂອງຕົນ, ອົງການຈັດຕັ້ງຕ່າງໆ, ໂດຍນຳເອົາແນວທາງນະໂຍບາຍມະຕິຄຳສັ່ງຂອງພັກ, ຂໍ້ກຳນົດລະບຽບກົດໝາຍຂອງລັດ, ມູນເຊື້ອຂອງຊາດຂອງພັກ, ຂໍ້ແຂ່ງຂັນ, ຮັກຊາດ ແລະ ພັດທະນາ ທີ່ແນໃສ່ເຮັດໃຫ້ພະນັກງານ, ລັດຖະກອນ ປະກອບສ່ວນຢ່າງຕັ້ງໜ້າ ເພື່ອສ້າງໃຫ້ປະຊາຊົນລາວບັນດາເຜົ່າມີສະຕິຕໍ່ຊາດ, ສະຕິເປັນເອກະພາບເປັນເຈົ້າຕົນເອງ, ມີຈິດໃຈປະຢັດມັດທະຍັດ, ມີຄວາມດຸໝັ່ນ, ຄົ້ນຄວ້າຮ່ຳຮຽນ, ດຸໝັ່ນໃນການອອກແຮງງານ, ຍົກສູງສະຕິຕື່ນຕົວ, ມີນ້ຳໃຈບຸກບືນ ແລະ ສ້າງໃຫ້ມີຕົວແບບທີ່ດີເດັ່ນກ້າວໜ້າ ທີ່ຕິດພັນກັບຂໍ້ແຂ່ງຂັນສີ່ບຸກຂອງຄະນະຊາວໜຸ່ມລາວ. ບຸກດ້ານການຝຶກຝົນຫຼໍ່ຫຼອມຮ່ຳຮຽນ, ຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວຮາກຖານ ແລະ ໜ່ວຍຮາກຖານ ໄດ້ສ້າງເງື່ອນໄຂໃຫ້ສະມາຊິກຊາວໜຸ່ມໃນຄວາມຮັບຜິດຊອບຂອງຕົນ ໄດ້ຄົ້ນຄວ້າຮ່ຳຮຽນທິດສະດີແນວທາງຂອງພັກ, ແນວຄິດໄກສອນ ພົມວິຫານ, ວິທະຍາສາດ, ເຕັກນິກ, ເຕັກໂນໂລຊີທີ່ກ້າວໜ້າ, ວິຊາສະເພາະ, ວິຊາຊີບ ເພື່ອຍົກລະດັບຄວາມຮູ້ຄວາມສາມາດຢູ່ເລື້ອຍໆ, ພ້ອມທັງຮ່ຳຮຽນມູນເຊື້ອປະຫວັດສາດຂອງຊາດ, ຂອງພັກ, ຂອງຄະນະຊາວໜຸ່ມປະຊາຊົນປະຕິວັດລາວ. ບຸກດ້ານວຽກງານການຈັດຕັ້ງ, ເອົາໃຈໃສ່ປັບປຸງການຈັດຕັ້ງໃຫ້ໜັກແໜ້ນເຂັ້ມແຂງ, ໃນແຕ່ລະໜ່ວຍມີການເຄື່ອນໄຫວຕາມພາລະບົດບາດ ແລະ ໄດ້ເປີດກອງປະຊຸມໃຫຍ່ຄະນະຊາວໜຸ່ມປະຊາຊົນປະຕິວັດລາວ ຮາກຖານພະແນກແຮງງານ ແລະ ສະຫວັດດີການສັງຄົມຄັ້ງທີ 8 ສຳເລັດໃນເດືອນກໍລະກົດ 2024. ບຸກດ້ານວິຊາຊີບ, ສ້າງວຽກເຮັດງານທຳ, ເອົາໃຈໃສ່ສົ່ງເສີມໃຫ້ຄະນະຊາວໜຸ່ມ, ສະມາຊິກຊາວໜຸ່ມຂອງພະແນກແຮງງານ ແລະ ສະຫວັດດີການສັງຄົມນະຄອນຫຼວງວຽງຈັນ ຈຳນວນໜຶ່ງ, ນອກຈາກເຮັດວຽກປົກກະຕິມີລາຍໄດ້ນອກຈາກເງິນເດືອນແລ້ວ, ຍັງໃຊ້ເວລາວ່າງໃຫ້ເປັນປະໂຫຍດ, ຊອກຫາວຽກເຮັດງານທຳເພີ່ມ ເພື່ອສ້າງເສດຖະກິດຄອບຄົວໃຫ້ດີຂຶ້ນ ແລະ ມີລາຍໄດ້ເສີມເຊັ່ນ ປູກຝັງລ້ຽງສັດ, ສອນເພີ່ມ, ເປີດຮ້ານຕັດຫຍິບ, ຮ້ານເສີມສວຍ, ຮ້ານຕັດຜົມຊາຍ, ຄ້າຂາຍ ແລະ ອື່ນໆ. ພ້ອມດຽວກັນນີ້, ໃນພິທີຍັງໄດ້ມີການມອບໃບຢັ້ງຢືນສີ່ບຸກ ໃຫ້ແກ່ຄະນະຊາວໜຸ່ມຮາກຖານຈຳນວນໜຶ່ງໃບ, ຊາວໜຸ່ມຂຶ້ນກັບຈຳນວນສາມໜ່ວຍ ແລະ ມອບໃບຍ້ອງຍໍໃຫ້ສະມາຊິກຊາວໜຸ່ມດີເດັ່ນຈຳນວນ 32 ທ່ານ. ເຊິ່ງໃນໂອກາດນີ້, ທ່ານ ຫຸມແພງ ສີສົມບັດ ຍັງຮຽກຮ້ອງມາຍັງຖັນແຖວຂອງຊາວໜຸ່ມ ຕ້ອງເພີ່ມທະວີຄວາມເປັນປຶກແຜ່ນແໜ້ນໜາ ອ້ອມຂ້າງພັກລັດ, ຈົ່ງເຊີດຊູນ້ຳໃຈຮັກຊາດ, ຮັກຄວາມເປັນເອກະລາດ, ເປັນເຈົ້າຕົນເອງເທື່ອລະກ້າວຢ່າງໜັກແໜ້ນ, ມອບໃຫ້ຄະນະຊາວໜຸ່ມຮາກຖານພະແນກແຮງງານ ແລະ ສະຫວັດດີການສັງຄົມນະຄອນຫຼວງວຽງຈັນ ຄົ້ນຄວ້າຜັນຂະຫຍາຍເນື້ອໃນຕ່າງໆເຫຼົ່ານັ້ນ ໃຫ້ເປັນໂຄງການ, ແຜນງານອັນລະອຽດ ໃນການຜັນຂະຫຍາຍຈັດຕັ້ງປະຕິບັດໃຫ້ເກີດດອກອອກຜົນ ແລະ ມີຜົນສຳເລັດທີ່ຍິ່ງໃຫຍ່ ແລະ ສູງຂຶ້ນກວ່າເກົ່າ, ໃຫ້ສົມກັບຄຳເວົ້າຂອງປະທານໄກສອນ ພົມວິຫານ ທີ່ວ່າ ບ່ອນໃດຍາກຊາວໜຸ່ມບຸກ, ບ່ອນໃດທຸກຊາວໜຸ່ມຜ່ານຜ່າ, ບ່ອນໃດຊາດຕ້ອງການຊາວໜຸ່ມຂານອາສາ. ພິທີມອບຮັບໜ້າທີ່ດັ່ງກ່າວແມ່ນໄດ້ຈັດຂຶ້ນໃນຄ່ຳວັນທີ 3 ສິງຫາ 2026 ນີ້ ຢູ່ທີ່ສະໂມສອນເມືອງ ໂດຍການເຂົ້າຮ່ວມຂອງທ່ານນາງ ສຸມາລີ ທຳມະວົງ ເລຂາພັກເມືອງຈັນທະບູລີ, ທ່ານ ແສງສາທິດ ພິມເມືອງ ປະທານຄະນະກຳມະການປົກຄອງເມືອງຈັນທະບູລີ, ທ່ານ ທະນົງສິດ ເມືອງຈັນ ຫົວໜ້າພະແນກເຕັກໂນໂລຊີ ແລະ ການສື່ສານນະຄອນຫຼວງວຽງຈັນ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ ທ່ານ ສຸພາ ເຮືອນແກງທານ ຫົວໜ້າຫ້ອງການເຕັກໂນໂລຊີ ແລະ ການສື່ສານເມືອງຈັນທະບູລີ ກໍໄດ້ຂຶ້ນຜ່ານບົດລາຍງານການຈັດຕັ້ງປະຕິບັດວຽກງານໃນຕະຫຼອດໄລຍະເວລາ 1 ປີ 8 ເດືອນ ທີ່ໄດ້ຮັບມອບໝາຍໜ້າທີ່. ຕົນເອງແມ່ນໄດ້ເອົາໃຈໃສ່ຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 8 ຂອງອົງຄະນະພັກເມືອງ ແລະ ແຜນພັດທະນາເສດຖະກິດສັງຄົມຂອງເມືອງ ແມະມາເປັນແຜນງານຢ່າງລະອຽດ ດ້ວຍຄວາມເປັນເຈົ້າການ ແລະ ຄວາມຮັບຜິດຊອບສູງ, ເຮັດໃຫ້ສາມາດຍາດໄດ້ຜົນງານທີ່ພົ້ນເດັ່ນ ແລະ ຜົນສຳເລັດຫຼາຍດ້ານ, ເປັນຕົ້ນແມ່ນ ໄດ້ເອົາໃຈໃສ່ຍົກລະດັບຄວາມຮູ້ທາງດ້ານເຕັກໂນໂລຊີດິຈິຕອນ, ເຕັກໂນໂລຊີຂ່າວສານໃໝ່ໆ ໃຫ້ແກ່ບຸກຄະລາກອນ, ພະນັກງານຫຼັກແຫຼ່ງຂັ້ນເມືອງ ແລະ ຂັ້ນບ້ານ ເພື່ອສ້າງຄວາມເຂັ້ມແຂງຫັນເປັນທັນສະໄໝ. ເຊິ່ງວ່າຫຼັງຈາກນັ້ນໃນພິທີກໍໄດ້ຜ່ານຂໍ້ຕົກລົງຈຳນວນສາມສະບັບດ້ວຍກັນ ກໍຄື ຂໍ້ຕົກລົງຂອງຄະນະກຳມະການປົກຄອງເມືອງຈັນທະບູລີ ວ່າດ້ວຍການຍົກຍ້າຍທ່ານ ສຸພາ ເຮືອງແກ່ນທານ ຫົວໜ້າຫ້ອງການເຕັກໂນໂລຊີ ແລະ ການສື່ສານເມືອງຈັນທະບູລີ ໄປປະຈຳການຢູ່ທີ່ຫ້ອງການຄະນະສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ ປະຈຳເຂດເລືອກຕັ້ງທີ 1 ເມືອງຈັນທະບູລີ. ຂໍ້ຕົກລົງວ່າດ້ວຍການແຕ່ງຕັ້ງທ່ານ ພາລິນ ໄຊອຸດອນ ຮອງຫົວໜ້າຫ້ອງການເຕັກໂນໂລຊີ ແລະ ການສື່ສານເມືອງຈັນທະບູລີ ຂຶ້ນເປັນຫົວໜ້າຫ້ອງການດັ່ງກ່າວ. ຂໍ້ຕົກລົງວ່າດ້ວຍການແຕ່ງຕັ້ງທ່ານ ຈັນສະຫວ່າງ ຂາວສະອາດ ຫົວໜ້າໜ່ວຍງານບໍລິຫານ ເປັນຮອງຫົວໜ້າຫ້ອງການເຕັກໂນໂລຊີ ແລະ ການສື່ສານເມືອງຈັນທະບູລີ. ເຊິ່ງໃຫ້ກຽດມອບຂໍ້ຕົກລົງໂດຍແມ່ນທ່ານນາງ ສຸມາລີ ທຳມະວົງ ເລຂາພັກເມືອງ ແລະ ທ່ານ ແສງສາທິດ ພິມເມືອງ ປະທານຄະນະກຳມະການປົກຄອງເມືອງຈັນທະບູລີ. ພ້ອມດຽວກັນນັ້ນ, ຢູ່ໃນພິທີດັ່ງກ່າວ ຍັງໄດ້ມີການເຊັນມອບຮັບໜ້າທີ່ລະຫວ່າງຫົວໜ້າຫ້ອງການຜູ້ເກົ່າ ແລະ ຜູ້ໃໝ່ອີກດ້ວຍ. ແລະ ໃນຕອນທ້າຍຂອງພິທີ ກໍໄດ້ມີການປະກາດຍົກຍ້າຍພະນັກງານລັດຖະກອນຂອງເມືອງຈັນທະບູລີ ໄປຮັບໜ້າທີ່ໃໝ່ຢູ່ທີ່ຫ້ອງການຄະນະສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ ປະຈຳເຂດເລືອກຕັ້ງທີ 1 ເມືອງຈັນທະບູລີ ແລະ ຮັບຟັງການໂອ້ລົມໃຫ້ທິດຊີ້ນຳຈາກປະທານໃນກອງປະຊຸມຕື່ມອີກດ້ວຍ. ແລະ ນີ້ກໍຖືໄດ້ວ່າເປັນອີກໜຶ່ງພິທີທີ່ໄດ້ຈັດຂຶ້ນ, ນັ້ນກໍຄືພິທີມອບຮັບໜ້າທີ່ຫົວໜ້າ